ສຳລັບລິເລີ່ມຕົ້ນເລີຍ ແລ້ວກໍຄືເລີ່ມຕົ້ນຈາກພາບບໍລິສັດນັ້ນເອງ. ບໍລິສັດຂອງເຮົາກໍຄືຈະເປັນຕົວຈິກຊໍ ຫຼືວ່າໂລໂກ້ ຈະເປັນແບບນີ້. ອ້າຍນ້ອງເຮົາເຫັນໂລໂກ້ແບບນີ້ຢູ່ໃສກໍຕາມກໍແລ້ວແຕ່ ນັ້ນຄື The Happiness ນະຮະ. ແລະ ບໍລິສັດຂອງເຮົາເປັນບໍລິສັດທີ່ຖືກຕ້ອງຕາມກົດໝາຍເນາະ, ມີເອກະສານຕ່າງໆທີ່ຮອງຮັບ ບໍ່ວ່າຈະເປັນຈາກ DBD ເນາະ, ຈາກ ສຄບ ເນາະ, ຄລຕ. ໃບນີ້ຄືໃບສຳຄັນກ່ຽວກັບເລື່ອງຂອງການຈົດທະບຽນຢູ່ທີ່ 2 ລ້ານບາດ ແລະ ຜູ້ຈົດທະບຽນຊື່ທ່ານນາງສາວ ພິມວະລາ ສົມເຮືອງ ກໍຄືທ່ານ President ຂອງເຮົານັ້ນເອງເນາະ. ແລະ ເອກະສານຕ່າງໆທີ່ຕິດຂັດມານຳກໍຈະມີ ບໍ່ວ່າຈະເປັນເລື່ອງຂອງໃບພາສີ, ໃບອາກອນເນາະ, ລວມໄປເຖິງການຈົດທະບຽນຕ່າງໆພວກນີ້ກໍຈະຕິດຂັດມານຳ ເພາະວ່າບໍລິສັດເຮົາເປັນບໍລິສັດທີ່ຖືກຕ້ອງຕາມກົດໝາຍນັ້ນເອງນະ. ແລະກໍບໍ່ວ່າຈະເປັນການຈົດທະບຽນ ຫຼືວ່າຂຶ້ນທະບຽນວິສາຫະກິດທີ່ ສປປ ລາວ, ເຮົາກໍມີການຂຶ້ນທະບຽນວິສາຫະກິດຢ່າງຖືກຕ້ອງຕາມກົດໝາຍ, ທຸກຄົນເຂົ້າມາສາມາດປອດໄພໄດ້ເນາະ. ອັນນີ້ຄືການເລີ່ມຕົ້ນນະ, ຈຸດແລກໆຂອງບໍລິສັດ. ແລະ ບໍລິສັດຂອງເຮົາເປັນບໍລິສັດທີ່ກັອບປີ້ແຜນ develop ຂອງທຸກໆແພລດຟອມມາເປັນແພລດຟອມຂອງເຮົາ. ແລະ ປັດຈຸບັນເຮົາກຳລັງຈະສ້າງເນາະ ຕະຫຼາດອອນລາຍ ເຂົາເອີ້ນວ່າເປັນຕົວກາງທີ່ຈະເປັນຊຸບເປີແອັບນັ້ນເອງເນາະ, ລວມທຸກໆແພລດຟອມມາເປັນແອັບຂອງເຮົາ ກໍຄືຊຸບເປີແອັບໄທປັນ. ເຮົາຈະເຮັດຫຼາຍໆຢ່າງຢູ່ໃນແພລດຟອມ ບໍ່ວ່າຈະເປັນການຊື້ກິນຈ່າຍ ສັ່ງອາຫານ ຊັອບປິງອອນລາຍ ທຸກຮູບແບບ ໃນການວາງແຜນເນາະ, ໃນການເປີດຮ້ານຄ້າ ຊັອບປິງ ມາລີເກມເນາະ, ບໍລິການນະ, ພວກນີ້ມັນຈະຢູ່ໃນແອັບຕົວດຽວເລີຍນະ. ບໍ່ວ່າຈະເປັນການບັດເຕີມເງິນເນຍ ຈ່າຍຄ່ານ້ຳຄ່າໄຟເນາະ, ລວມໄປເຖິງການໂອນເງິນ ຈອງທີ່ພັກໂຮງແຮມ, ພວກນີ້ກໍຈະຢູ່ໃນແອັບໄທປັນ. ຄວາມໝາຍງ່າຍໆກໍຄື ເຮົາກຳລັງລວມທຸກໆຢ່າງຢູ່ໃນແອັບໄທປັນ ເພື່ອທຳການຄ້າຂາຍໃນໂລກດິຈິຕອນ ຄືໂລກທີ່ມັນຈະເກີດຂຶ້ນມາເນາະ. ສະນັ້ນ ບໍລິສັດຂອງເຮົາ ຈຸດປະສົງຫຼັກໆກໍຄືສ້າງດິຈິຕອນແອັດເຊັດຂຶ້ນມານະ. ຕົວນີ້ແຫຼະຄືດິຈິຕອນແອັດເຊັດຂອງ The Happiness. ແຕ່ປັດຈຸບັນເນາະ ບໍລິສັດຂອງເຮົາເນາະ ມີແຜນ ຫຼືວ່າໂຣດແມັບຊັດເຈນເນາະ, ກໍຄືເຮົາເລີ່ມຕົ້ນຈາກບໍລິສັດ ແຜນຂອງບໍລິສັດເລີຍ ກໍຄືສາມເຟສ. ເຮົາມີນຳກັນສາມເຟສ, ໃນສາມເຟສນີ້ຄືການເລີ່ມຕົ້ນທຸລະກິດ. ເຮົາຈະເລີ່ມຈາກເຟສທີໜຶ່ງກ່ອນ ແລ້ວຄ່ອຍໄປເຟສສອງ ແລະ ໄປເຟສສາມ. ສະນັ້ນ ອັນນີ້ຄືສະເຕດເມັນຂອງບໍລິສັດ, ມັນຄືຂະບວນການຂອງບໍລິສັດຂອງເຮົາເນາະ. ແລະ ມື້ນີ້ The Happiness ເຮົາຢູ່ໃນຂະບວນການແລກໆ ຫຼືວ່າໃນເຟສໜຶ່ງນັ້ນເອງ. ໃນເຟສນີ້ຄືເຟສຂອງໂອກາດນະ, ຄືເຟສຂອງໂອກາດ. ບອກເລີຍວ່າມັນຄືໂອກາດແທ້ໆ ເພາະມັນຄືໃນຊ່ວງຂອງການບໍລິສັດເນາະ ພະຍາຍາມເປີດໃຫ້ທຸກຄົນສາມາດເຂົ້າມາດ້ວຍການຈອງຫຸ້ນ ແລະ ເປັນເຈົ້າຂອງຮ່ວມສ້າງກັບ The Happiness ນະ. ອໍ ສະແດງວ່າທຸກຄົນເຂົ້າມາໃນ The Happiness ໃນເຟສໜຶ່ງເນີ້ຍ ມັນບໍ່ແມ່ນລູກຄ້າ ແຕ່ມັນຄືເຈົ້າຂອງ, ເພາະທຸກຄົນເຂົ້າມາ ທຸກຄົນຈະໄດ້ຫຸ້ນປັນຜົນຕໍ່ປີ. ອັນນີ້ຄືຄວາມໂຊກດີຂອງຄົນທີ່ເຫັນໂອກາດ ແລະ ກໍຄວ້າໄວ້. ສະແດງວ່າໃນເຟສນີ້ຄືໃນເຟສຂອງການສ້າງຄອມມູນິຕີຂອງບໍລິສັດ, ຄືເຟສຂອງການຂະຫຍາຍ Big Data ເພື່ອຈະໄປໃນເຟສທີສອງນະ. ສະນັ້ນຜູ້ໃດທີ່ມາໃນເຟສໜຶ່ງ ສິ່ງທີ່ເຮົາຈະໄດ້ຮັບກໍຄືຫຼັກໆສາມຢ່າງເລີຍ. ໜຶ່ງກໍຄືເປັນເຈົ້າຂອງນະ, ເຈົ້າຂອງທຸລະກິດ, ເຈົ້າຂອງບໍລິສັດ, ຮ່ວມສ້າງກັບຜູ້ກໍ່ຕັ້ງ, ເຈົ້າຂອງກິດຈະການ. ແລະ ຂໍ້ດີຂໍ້ທີສອງ ທຸກຄົນຈະມີລະບົບສ້າງລາຍໄດ້ໃຫ້ກັບເຮົາ. ລະບົບສ້າງລາຍໄດ້ຄືລະບົບຊຸບເປີແອັບ ທີ່ມັນຈະເປັນຕົວຊ່ວຍຂອງເຮົາ ຫຼືວ່າເຂົາເອີ້ນວ່າເຄື່ອງຈັກຜະລິດເງິນ. ເໝືອນກັບຄູເລີຍເຂົາບອກ, ຄູເລີຍເຂົາມັກເວົ້າເລື່ອງຂອງລະບົບ, ລະບົບ. ແລະ ມື້ນີ້ອ້າຍນ້ອງເຮົາເຂົ້າມາທີ່ The Happiness ທຸກຄົນຈະມີລະບົບຕົວນີ້ ສ້າງລາຍໄດ້ເປັນລາຍເດືອນໃຫ້ກັບທຸກຄົນມາທຸກໆເດືອນ. ແລະ ຂໍ້ດີຂໍ້ສຸດທ້າຍ ອ້າຍນ້ອງຈະໄດ້ຫຸ້ນປັນຜົນ. ທຸກຄົນມາແພັກເກັດເທົ່າໃດ, ມາລົງທຶນເທົ່າໃດ, ທຸກຄົນຈະໄດ້ຫຸ້ນປັນຜົນຫຼາຍຫຼືໜ້ອຍຂຶ້ນກັບແພັກເກັດການຖືຫຸ້ນ. ນີ້ຄືເຟສໜຶ່ງນະ. ແລ້ວໄປໃນເຟສສອງ ຄືປິດຮັບເຈົ້າຂອງ ແລະ ເຂົ້າສູ່ລະບົບລູກຄ້ານະ. ແລ້ວຫຼັງຈາກນັ້ນກໍຈະມີການຊື້ໃຊ້ກິນຈ່າຍໃນລະບົບແອັບໄທປັນ, ມັນເກີດການຣັນນິງຂຶ້ນມາ, ມັນເກີດການໃຊ້ຊ້ຳໆ, ເຮັດໃຫ້ຄອມມູນິຕີ, ເຮັດໃຫ້ຢູເຊີນະ ມັນຫຼາຍຂຶ້ນ. ແລ້ວຫຼັງຈາກນັ້ນເຮົາກໍຈະຂະຫຍາຍເນາະ ຜ່ານຈາກຄຳວ່າຊຸບເປີແອັບທີ່ມີການໃຊ້ຫຼາຍ ຜັກດັນເຂົ້າຕະຫຼາດຫຼັກຊັບໃນເຟສທີສາມ. ຫຼາຍໆຄົນເນາະ ມັກຈະບອກວ່າ ແລ້ວເຮົາຕ້ອງເຮັດແນວໃດເຖິງຈະມີຊີວິດທີ່ດີຂຶ້ນນະ ແລ້ວກໍມັ່ງຄັ່ງຂຶ້ນ, ລ່ຳລວຍຂຶ້ນນະ? ເຮົາຕ້ອງຮູ້ຫຍັງອ້າຍນ້ອງເຮົາ? ວັນນີ້ເຮົາຕ້ອງຮູ້ຫຍັງ? ເປັນຫຍັງຄືເຮົາຕ້ອງຮູ້? ເຮົາຕ້ອງຮູ້ວ່າການແຂ່ງຂັນຂອງໂລກປັດຈຸບັນມັນແຮງຫຼາຍນະ, ເພາະວ່າມັນບວກກັບຄຳວ່າເທັກໂນໂລຢີ, ມັນບວກກັບວ່າສິ່ງທີ່ມັນທັນສະໄໝ, ມັນອຳນວຍຄວາມສະດວກໃຫ້ກັບຄົນເຮົາອະ. ແລະ ຜູ້ໃດທີ່ບໍ່ປັບຕົວ, ຜູ້ໃດທີ່ບໍ່ຮຽນຮູ້ກັບໂລກໃບນີ້, ຄົນນັ້ນກໍຈະຄ່ອຍໆຖືກລືມ, ຖືກລືມ, ຖືກລືມໄປ. ສະນັ້ນ The Happiness ເປັນຈຸດທີ່ຈະເຮັດໃຫ້ເຮົາເຂົ້າໃຈກ່ຽວກັບໂລກແຫ່ງອະນາຄົດນະ. ມະນຸດເຮົາມີວິວັດທະນາການ, ທຸກຢ່າງມີການປ່ຽນແປງ. ຖ້າມື້ນີ້ເຮົາຍັງຢູ່ຈຸດເດີມ, ແຕ່ຕັ້ງເປົ້ານະ, ເຂົາບອກວ່າ ມີຫຼາຍໆຄົນບອກວ່າ ເຮັດວຽກເໝືອນເດີມ ແຕ່ຫວັງຜົນກຳໄລໃຫ້ຫຼາຍກວ່າເດີມ. ນີ້ຂ້າພະເຈົ້າບອກວ່າມັນບໍ່ມີຈິງດອກ, ມັນບໍ່ມີທາງທີ່ຈະເປັນແບບນັ້ນໄດ້. ຖ້າມື້ນີ້ເຮົາບໍ່ເຮັດນະ, ມັນບໍ່ມີທາງທີ່ຈະໄດ້ຮັບໝາກຜົນທີ່ຫຼາຍກວ່ານັ້ນນະ, ມັນຈະມີແຕ່ຫຼຸດລົງ, ຖອຍລົງເທົ່ານັ້ນ. ນີ້ຄືສິ່ງທີ່ເຮົາຕ້ອງຮູ້ນະ ແລະ ວັນນີ້ເອງມັນຄືສິ່ງທີ່ເຮົາຄົ້ນຫາ ຫຼື ພະຍາຍາມຕາມຫາ ກໍຄືຄຳວ່າ wealth. ຄຳວ່າ wealth ຕອນນີ້ມັນຄືສິ່ງທີ່ຫຼາຍໆຄົນມີ ແລະ ກໍຫຼາຍໆຄົນກໍບໍ່ມີ. ເປັນຫຍັງຈຶ່ງບອກວ່າຫຼາຍໆຄົນມີ ຫຼາຍໆຄົນບໍ່ມີ? ເພາະວ່າຄຳວ່າ wealth ຕົວເນີ້ຍ ມັນມີສະເພາະຢູ່ໃນຕົວຂອງຜູ້ທີ່ປະສົບຜົນສຳເລັດເທົ່ານັ້ນ. ອໍ ສະແດງວ່າຄົນທີ່ປະສົບຜົນສຳເລັດຈະມີຄຳວ່າ wealth ຄຳນີ້, ແຕ່ຄົນໃດທີ່ບໍ່ມີຄຳວ່າ ບໍ່ມີຄວາມສຳເລັດ ກໍຈະບໍ່ມີຄຳວ່າ wealth ຄຳນີ້, ຖືກຕ້ອງນະ. ແລ້ວຄຳວ່າ wealth ຄຳນີ້ມັນສຳຄັນແນວໃດ? ເປັນຫຍັງຫຼາຍໆຄົນຈຶ່ງຢາກໄດ້ຄຳວ່າ wealth ຄຳນີ້ນະ? ແຕ່ເຖິງແລກໆເລີຍ ມາເບິ່ງ The Happiness. The Happiness ເຮົາເນາະ ເຮົາເຮັດຫຍັງ? The Happiness ເຮົາເປັນທຸລະກິດທີ່ຖືກຕ້ອງຕາມກົດໝາຍ ແລະ ວັນນີ້ເຮົາເປັນບໍລິສັດທີ່ເປີດໂອກາດໃຫ້ກັບບຸກຄົນທົ່ວໄປນະ. ຈຸດປະສົງຂອງບໍລິສັດກໍຄືສ້າງຂຶ້ນມາເພື່ອລົດຄວາມເຫຼື່ອມລ້ຳໃນສັງຄົມ, ຊ່ວຍແກ້ບັນຫາເລື່ອງຂອງຄວາມຈົນ, ຊ່ວຍແກ້ບັນຫາເລື່ອງຂອງຄວາມບໍ່ເທົ່າທຽມກັນຂອງສັງຄົມ. ຄົນລວຍກໍລວຍແທ້ລວຍວ່າ, ຄົນຈົນກໍຈົນແທ້ຈົນວ່ານະ, ລວຍຈົນຈຸກ ຈົນຈົນກະຈາຍເຕັມໄປໝົດເລີຍ. ນີ້ຄືສິ່ງທີ່ເຮົາກຳລັງຢາກຈະຊ່ວຍ. ແລ້ວອ້າຍນ້ອງເຮົາໃນເຟສນີ້ ຜູ້ໃດກໍຕາມທີ່ໄດ້ຍິນໄດ້ຟັງວິດີໂອຂອງຂ້າພະເຈົ້າເນາະ, ທຸກຄົນຄືຄົນໂຊກດີ. ແຕ່ຈະໃຫ້ໂຊກດີໄປກວ່ານັ້ນກໍຄືທຸກຄົນຈະໄດ້ເຂົ້າຮ່ວມກັບ The Happiness. ບາງຄົນຟັງໄດ້ຍິນແລ້ວບໍ່ເຊື່ອກໍມີ, ແຕ່ຂ້າພະເຈົ້າບໍ່ໄດ້ຫ້າມເນາະ, ເພາະມັນຢູ່ທີ່ສິດທິພິເສດຂອງຕົວທ່ານເອງນະ. ໜ້າທີ່ຂອງຂ້າພະເຈົ້າກໍຄືພະຍາຍາມເນາະ, ພະຍາຍາມເປີດແຜນບໍລິສັດໃຫ້ທຸກຄົນເຂົ້າໃຈເໝືອນກັບຂ້າພະເຈົ້າເຂົ້າໃຈ. ພະຍາຍາມເປີດວິທີການ ການໄປການມາເນາະ, ຕັ້ງແຕ່ເລີ່ມຕົ້ນຈົນຈຸດຈົບຂອງບໍລິສັດເປັນແບບໃດ ໃຫ້ທຸກຄົນເຂົ້າໃຈເຫັນພາບ. ຖ້າວັນນີ້ຟັງ ແລະ ອ່ານເບິ່ງຕອບໂຈດກໍເຂົ້າຮ່ວມສ້າງ, ແຕ່ວັນນີ້ຖ້າຫາກວ່າອ່ານ ແລະ ຟັງບໍ່ຕອບໂຈດກໍບໍ່ເປັນຫຍັງເນາະ, ເປັນເພື່ອນກັນເໝືອນເດີມນະ. ສະນັ້ນ ໃນ The Happiness ເຮົາໃນເຟສນີ້ຄືເຟສຂອງການເປີດໃຫ້ອ້າຍນ້ອງເຮົາດ້ວຍການເຂົ້າມາຖືຫຸ້ນ. ທຸກຄົນເຂົ້າມາຖືຫຸ້ນ, ທຸກຄົນຈະໄດ້ເປັນເຈົ້າຂອງ. ເຈົ້າຂອງມັນຈະດີໃນອະນາຄົດ, ເພາະວ່າອະນາຄົດຂ້າງໜ້າມັນເຂົ້າສູ່ໂລກແຫ່ງດິຈິຕອນ. ເຂົາເອີ້ນວ່າໂລກສະເໝືອນຈິງທີ່ມັນຈະເກີດຂຶ້ນມາ ແລະ ທຸກໆຢ່າງມັນຜັນປ່ຽນໄປເນາະ, ມັນເຂົ້າສູ່ຍຸກແຫ່ງພັດທະນາການ, ທຸກຢ່າງຈະເຂົ້າສູ່ລະບົບດິຈິຕອນແອັດເຊັດທັງນັ້ນ. ແລະ ຖ້າມັນດີບໍ່ອ້າຍນ້ອງເຮົາ? ຖ້າດີບໍ່ອ້າຍນ້ອງເຮົາ? ຖ້າມື້ນີ້ເຮົາເຂົ້າໃຈກ່ອນ, ເຮົາເຫັນພາບກ່ອນ, ເຮົາປັບຕົວກ່ອນນະ, ເຮົາປັບຕົວກ່ອນ ແລະ ເຮົາເອົາຕົວເອງເນີ້ຍມາເປັນເຈົ້າຂອງແອັດເຊັດທີ່ມັນຈະຢູ່ໃນໂລກອະນາຄົດກ່ອນ, ເຮົາຈະກາຍເປັນຄົນລວຍ. ສົມມຸດນະ, ຂ້າພະເຈົ້າສົມມຸດໃຫ້ທຸກຄົນເຫັນພາບ. ສົມມຸດວ່າໃນເມືອງເນີ້ຍມັນບໍ່ມີຕະຫຼາດເນາະ, ຫຼືວ່າມັນອາດຈະມີ ແຕ່ມັນເປັນຕະຫຼາດນ້ອຍນະ, ແລະ ມື້ນີ້ເຮົາເຫັນໂອກາດວ່າ ຖ້າມື້ນີ້ເຮົາເປັນຄົນແລກທີ່ມາເປີດຕະຫຼາດເປັນຕະຫຼາດໃຫຍ່ເລີຍ, ເຮົາຈະເປັນຄົນໂຊກດີ ເພາະທຸກຄົນໃນບ້ານເນີ້ຍ ໃນເມືອງເນີ້ຍ ມັນຈະກາຍເປັນລູກຄ້າຂອງເຮົາ ແລະ ເຮົາກໍຈະມັ່ງຄັ່ງລ່ຳລວຍ. ຖືກຕ້ອງ, ທຸກຄົນຄິດແບບນີ້ນະ, ເພາະ The Happiness ເຮົາກຳລັງຈະເປັນຖານເນາະ, ເຂົາວ່າຖານການຕະຫຼາດໃນໂລກອະນາຄົດ. ໂລກອະນາຄົດ ຫຼືວ່າໂລກດິຈິຕອນເນີ້ຍ ມັນເຕັມໄປໝົດເລີຍເງິນຄຳ, ມັນຫຼາຍໝູນວຽນ, ຂຶ້ນກັບວ່າເຮົາຈະຫາມັນ ເອົາທຸກວິທີທາງເພື່ອຈະເອົາມັນມາລົງໄດ້ຈັ່ງໃດ. ນີ້ຄືບັນຫາ. ແລ້ວວັນນີ້ The Happiness ຄືສະພານເນາະ, ຄືສະພານໄປສູ່ໂລກແຫ່ງອະນາຄົດ, ຄືສະພານໄປສູ່ໂລກແຫ່ງຄວາມພັດທະນາຂອງມະນຸດເຮົາ. ແລະ ວັນນີ້ຖ້າທຸກຄົນເຂົ້າມາທີ່ The Happiness ສິ່ງຫຼັກໆເລີຍທີ່ທຸກຄົນຈະໄດ້ຮັບກໍຄື ແລກໆນະ ຄືຄວາມມັ່ງຄັ່ງນະ. ນີ້ແຫຼະຄືຄຳວ່າ wealth ຄຳນີ້ ຄືຄວາມມັ່ງຄັ່ງ, ກິນອີ່ມນອນອຸ່ນ ແລະ ມີຄວາມສຸກ. ທຸກຄົນຈະມີຄຳວ່າ wealth ເພາະວ່າຫຍັງ? ເພາະຄຳວ່າເຈົ້າຂອງມັນຍ່ອມລວຍກວ່າລູກຄ້າ. ທີ່ The Happiness ບໍ່ໄດ້ຊວນອ້າຍນ້ອງມາເປັນລູກຄ້າ, ແຕ່ຊວນທຸກຄົນມາເປັນເຈົ້າຂອງອະ, ມາເປັນຜູ້ສ້າງອະ. ຢາກລວຍຕ້ອງເປັນຜູ້ສ້າງ, ຢ່າເປັນຜູ້ໃຊ້ນະ. ອັນນີ້ມັນແຕກຕ່າງກັນໄປ. ຄຳວ່າມັ່ງຄັ່ງໝາຍເຖິງວ່າມີເງິນໃຊ້ບໍ່ຂາດມື. ແລ້ວມື້ນີ້ເຮົາມີເງິນໃຊ້ບໍ່? ແລ້ວກໍເຮົາກິນອີ່ມບໍ່? ເຮົາກໍຕ້ອງຄົ້ນຫາຊີວິດທີ່ດີຂຶ້ນ. ຢາກມີຊີວິດທີ່ດີຂຶ້ນ ຕ້ອງຮີບສ້າງລະບົບໃຫ້ກັບຕົນເອງນະ. ຢ່າໄປເປັນລູກຄ້າເຂົາ, ແຕ່ຈົ່ງເປັນເຈົ້າຂອງຕົນເອງ, ບໍລິຫານຕົວເອງ, ສາມາດອອກແບບຊີວິດຂອງຕົນເອງໄດ້ໂດຍຕົວເອງນະ. ແລະ ມີຄວາມສຸກບໍ່? ວັນນີ້ບໍ່ມີຄວາມສຸກນະ. ອ້າຍນ້ອງເຮົານອນເນາະ, ຕັ້ງໝອນສູງໆ ແລ້ວກໍນອນ, ນອນຫຍັງເພື່ອຫຍັງ? ຄິດວ່າມື້ອື່ນຈະຫາເງິນຢູ່ໃສມາຈ່າຍຄ່ານ້ຳຄ່າໄຟ, ຄິດວ່າມື້ອື່ນຈະຫາເງິນຢູ່ໃສມາໃຫ້ກັບເມຍ, ໃຫ້ກັບລູກ, ໃຫ້ກັບເຕົ້າ, ໃຫ້ກັບຕົນເອງ. ນີ້ສະແດງວ່າເຮົາຍັງມີບັນຫາເລື່ອງນີ້ຢູ່ເນາະ. ຖ້າຜູ້ໃດທີ່ເຂົ້າມາທີ່ The Happiness ສິ່ງທີ່ອ້າຍນ້ອງເຮົາຈະໄດ້ຮັບ ນອກຈາກຄຳວ່າ wealth ຄຳນີ້ແລ້ວເນາະ, ທຸກຄົນຈະມີເວລາ. ນະ ມີເວລາ ເພາະວ່າເວລາມັນສຳຄັນນະ ສຳຄັນ. ທຸກຄົນມີເວລາ 24 ຊົ່ວໂມງຕໍ່ວັນເໝືອນກັນ ແຕ່ຕ່າງແຕ່ວ່າຄົນທີ່ເຮັດວຽກນະ ມັນຈະມີເວລານ້ອຍ. ເພາະວ່າເປັນຫຍັງຄືຕ້ອງມີເວລານ້ອຍລະນະ? ປຽບທຽບໃຫ້ທຸກຄົນເຫັນນະ ຂ້າພະເຈົ້າບອກເລີຍວ່າ ຄົນເຮົານີ້ນະ ຄົນຈົນກັບຄົນລວຍນີ້ມັນຕ່າງກັນ ມັນຕ່າງກັນແຄ່ຄວາມຄິດນະ. ຄົນຈະລວຍຈະຈົນນະ ມັນຕ່າງກັນແຄ່ຄວາມຄິດ. ສະແດງວ່າຄົນຈົນນະ ເປັນຫຍັງຄືຈົນ? ເພາະວ່າຄວາມຄິດຂອງລາວກໍຄືໃຊ້ແຮງເນີ້ຍ ມື້ນີ້ຍັງມີແຮງຢູ່ ໃຊ້ແຮງບວກກັບເວລາຂອງເຮົາ 24 ຊົ່ວໂມງ ໄປເຮັດຫຍັງ? ໄປຫາເງິນ ແມ່ນບໍ່? ໄປຫາເງິນນະ ຕື່ນເຊົ້າໆໄປເຮັດວຽກ ແລ້ວກໍໄປຫາເງິນເລາະເປັນກຳມະກອນຕ່າງໆ ເພື່ອຈະໄດ້ເງິນຕໍ່ວັນຕໍ່ເດືອນ ໃຊ້ ແລ້ວກໍມັນກໍຫາເງິນຕໍ່ວັນຕໍ່ວັນ ຕໍ່ເດືອນຕໍ່ວັນຕໍ່ເດືອນ ຢ່າງນັ້ນໄປເລື້ອຍໆ. ສະແດງວ່າຊີວິດບໍ່ມີເປົ້າໝາຍ. ຄົນເຫຼົ່ານີ້ເຖິງແມ້ວ່າຈະເຮັດວຽກໜັກສ່ຳໃດກໍຕາມກໍແລ້ວແຕ່ ກໍຈະຈົນເໝືອນເດີມ ບໍ່ມີວັນທີ່ຈະລ່ຳລວຍ. ແລ້ວເຂົາຈຶ່ງເອີ້ນຄຳວ່າເຮັດວຽກຜິດທີ່ 10 ປີ 100 ປີກໍບໍ່ລວຍນະ ຍ້ອນຄຳນີ້ແຫຼະນະ. ສະນັ້ນແລ້ວຄົນລວຍລະ ເຂົາຄິດແນວໃດ? ຄົນລວຍເຂົາຄິດແບບນີ້. ເປັນຫຍັງເຂົາຄືລວຍນະ? ເພາະວ່າເຂົາຄິດວ່າຕອນເນີ້ຍເຮົາຍັງມີແຮງຢູ່ ເຮົາອາຍຸປະມານ 10 20 ປີ 30 ປີ ເຮົາຍັງມີແຮງຢູ່ ສະນັ້ນຈົ່ງໃຊ້ເວລາຂອງເຮົາກັບການສ້າງລະບົບ. ຄົນລວຍຄິດວ່າຄົນເຮົາເກີດມາຕ້ອງຕາຍນະ ຄົນເຮົາເກີດມາຕ້ອງຕາຍ ບໍ່ຕາຍຊ້າກໍຕາຍໄວ ແຕ່ກ່ອນຈະຕາຍອະ ເຮົາຕ້ອງມີຕົວຊ່ວຍ ແລ້ວຕົວຊ່ວຍນັ້ນຄືອັນໃດນະ? ຄົ້ນຫາທຸກວິທີທາງ ແລ້ວມາເຈີຄຳວ່າລະບົບ. ຄົນລວຍກໍເລີຍໃຊ້ເວລາບວກແຮງສ້າງລະບົບ ເພາະເຂົາເຊື່ອວ່າລະບົບມັນຈະສ້າງເງິນໃຫ້ກັບເຂົາຫຼາຍກວ່າທີ່ເຂົາເອົາແຮງໄປຫາເງິນນະ. ແລ້ວພໍເວລາເຂົາສ້າງລະບົບເສັດປະມານ 1 ຫາ 2 ປີ 3 ປີ ຄົນລວຍໄດ້ພັກ ແຕ່ຄົນຈົນບໍ່ໄດ້ພັກ ເພາະຄົນຈົນນະ ມັນໃຊ້ແຮງບວກເວລາຫາເງິນ ມັນຈຶ່ງຕ້ອງຫາເງິນທຸກໆວັນ ມັນບໍ່ມີລະບົບ. ພໍເວລາມັນຢຸດເຮັດ ເງິນກໍຢຸດຫຼາຍ ກໍບໍ່ມີເງິນໃຊ້ ຕ້ອງໄປເຮັດວຽກ ຕ້ອງໄປໃຊ້ແຮງຫາເງິນ. ແຕ່ຄົນລວຍເຂົາສະຫຼາດ ເຂົາສ້າງລະບົບເສັດ ເຂົາໄປຫຼິ້ນໄປທ່ຽວໄປເລາະອີ່ຫຍັງກໍຕາມກໍແລ້ວແຕ່ ມີລະບົບສ້າງເງິນໃຫ້ກັບເຂົາເປັນລາຍເດືອນລາຍປີ. ແບບນີ້ ອ້າຍນ້ອງເຮົາຢາກເປັນແບບໃດ? ຖ້າທຸກຄົນເຂົ້າມາທີ່ The Happiness ທຸກຄົນຈະມີລະບົບນະ ເໝືອນກັບຄົນລວຍເຂົາເລີຍນະ. ທຸກຄົນຈະມີລະບົບ ແລະ ມີເວລາເນາະ ມີເວລາໄປທ່ຽວ ມີເວລາໄປເລາະ ມີເວລາໄປດູແລຕົນເອງ ມີເວລາໄປຢູ່ກັບຄົນທີ່ເຮົາຮັກນະ ຢູ່ກັບພໍ່ແມ່ ຢູ່ກັບລູກເມຍ ຢູ່ກັບແຟນ. ອັນນີ້ຄືສິ່ງທີ່ທຸກຄົນຕ້ອງການນະ ແລະ ມັນດີກວ່ານັ້ນອີກ ທຸກຄົນມີຄວາມສຸກ. ເພາະເວລາເຮົາມີເວລາແລ້ວໄປຢູ່ກັບຄອບຄົວ ມັນຄືຄວາມສຸກທີ່ອົບອຸ່ນທີ່ສຸດເລີຍ. ວັນນີ້ຖາມຕົວເອງເບິ່ງວ່າເຮົາມີຄວາມສຸກແລ້ວຫຼືຍັງ? ບາງຄອບຄົວບໍ່ມີຄວາມສຸກນະ ເຫັນເຮືອນເຂົາງາມໆ ສອງສາມຊັ້ນຢູ່ ມີລົດຫຼາຍໆ ຫຼູໆ ແບຣນໆ ຈອດຢູ່ໜ້າເຮືອນກໍແມ່ນຢູ່ ແຕ່ວ່າຕ້ອງຕື່ນເຊົ້າໄປເຮັດວຽກນະ ກັບມາແລງໆ ບາງທີພໍ່ໄປທາງ ແມ່ໄປທາງ ແລ້ວລູກໄປອີກທາງໜຶ່ງນະ ແລ້ວມັນບໍ່ມີຄວາມສຸກອະ ກິນເຂົ້າບໍ່ຄົບໜ້າກັນນະ ມີເຮືອນມີບ້ານງາມໆ ແຕ່ມັນກໍບວກກັບຄຳວ່າໜີ້ສິນນະ ຕ້ອງຫາເງິນມາເພື່ອຈ່າຍໜີ້ ຜ່ອນບ້ານ ເພື່ອຜ່ອນລົດແບບເນີ້ຍເນາະ. ອັນນີ້ມັນຄືສິ່ງທີ່ມັນເຮັດໃຫ້ເຮົາຂາດຄວາມສຸກນະ. ສະນັ້ນມາຮ່ວມສ້າງທີ່ The Happiness ທຸກຄົນຈະມີຄວາມສຸກ ເພາະໄດ້ກິນເຂົ້າກັບຄອບໜ້າເຮົາ. ຖາມອ້າຍນ້ອງເຮົາດູ ບາງທີໃນຫ້ອງເນີ້ຍເນາະ ຜູ້ທີ່ຟັງຂ້າພະເຈົ້າເນີ້ຍ ມີບາງຄົນທີ່ເປັນຄົນຕ່າງແຂວງເນາະ ອອກຈາກບ້ານຂອງຕົນເອງ ອອກຈາກເມືອງຂອງຕົນເອງ ອອກຈາກປະເທດຂອງຕົນເອງ ເພື່ອໄປຫາເງິນ ຈາກລູກ ຈາກເມຍ ຈາກຜົວ ຈາກແຟນ ຈາກພໍ່ແມ່ນະ ກໍເລີຍອອກໄປເພື່ອຄຳວ່າເງິນຢ່າງດຽວ ມັນເຮັດໃຫ້ເຮົາບໍ່ມີຄວາມສຸກນະ. ສະນັ້ນມາຮ່ວມສ້າງທີ່ The Happiness ເພື່ອເຮົາຈະເຕີມເຕັມຄວາມສຸກທີ່ The Happiness ເນາະ ແລະ ເຮົາຈະມີບ້ານໃນຝັນ ຢາກໄດ້ບ້ານສະໄຕແບບໃດ ເຮົາກໍເຮັດ ເພາະມີລະບົບສ້າງລາຍໄດ້ໃຫ້ກັບເຮົາເປັນລາຍເດືອນ ແລະ ຫຼາຍປີແລ້ວ. ມີບ້ານ ມີລົດເນາະ ມີເງິນນະ ມີເງິນໃຊ້ເຫຼືອລົ້ນນະ ບໍ່ຕ້ອງຫ່ວງດອກວ່າເງິນມັນຊິຂາດກະເປົາເນາະ ເພາະວ່າເຮົາກຳລັງເຮັດເໝືອນກັບຄົນລວຍເຂົາ. ຄົນລວຍເຂົາເປັນຫຍັງເຂົາຄືບໍ່ຢ້ານວ່າມື້ນີ້ມັນຈະເອົາເງິນຢູ່ໃສມາໃຊ້ ເພາະເຂົາມີລະບົບ ອ້າຍນ້ອງເຮົາ ເຂົາມີລະບົບນະ ລະບົບມັນຈະສ້າງເງິນໃຫ້ກັບເຂົາທຸກໆວັນ ທຸກໆເດືອນນະ. ມື້ນີ້ທຸກຄົນກຳລັງຮ່ວມສ້າງລະບົບໃນ The Happiness ຊຶ່ງລະບົບຂອງເຮົາກໍຄື Super App ໄທປັນນະ ນັ້ນເອງ. ດຽວດີແນວໃດຂ້າພະເຈົ້າອະທິບາຍໃຫ້ຟັງເນາະ. ບ້ານກໍຄືໂລກທັງໃບນະ ຄົນທີ່ມີເງິນໄປໃສ ໄປປະເທດໃດ ນັ້ນກໍຄືບ້ານຂອງເຂົາເນາະ. ແລະ ວັນນີ້ຜູ້ກໍ່ຕັ້ງ The Happiness ບໍ່ວ່າຈະເປັນທ່ານ President ທ່ານນາງສາວ ພິມວະລາ ເສີມເຮືອງເນາະ ເປັນນັກການພັດທະນາບໍລິຫານຈັດການຂອງ The Happiness Corporation ແລະ ທ່ານ CEO ທິຕິພົງ ໂພດີທິຕິພັນ ເປັນນັກກົນລະຍຸດມອງການໄກ ຜູ້ທີ່ນະ ນຳພາບໍລິສັດ The Happiness ເພື່ອໄປສູ່ຄວາມສຳເລັດ. ທັງສອງທ່ານເປັນບຸກຄົນທີ່ມີຄວາມນະ ເຂົາເອີ້ນວ່າຫຍັງ ແບບວ່າລົ້ມລຸກຄຸກຄານເນາະ ຄວາມຍາກລຳບາກຈາກການດຳເນີນທຸລະກິດສ່ວນຕົວມາຫຼາຍ ມີປະສົບການໃນການເຮັດທຸລະກິດເນາະ ຂອງຕົວເອງນະ ມາຫຼາຍກວ່າ 16 ປີ. ສະແດງວ່າທັງສອງທ່ານເນາະ ເຄີຍເປີດຮ້ານຄ້າ ຮ້ານຕ່າງໆເນາະ ບໍລິສັດຕ່າງໆຂຶ້ນມາ ແຕ່ມັນບໍ່ມີຄວາມສຳເລັດ ເພາະມັນບໍ່ໄດ້ຕົງຍຸກຕົງສະໄໝເນາະ. ມີປະສົບການວ່າເຮົາຕ້ອງເຮັດຈັ່ງໃດເພື່ອໃຫ້ບໍລິສັດຂອງເຮົາຢູ່ລອດໄດ້ ໃຫ້ມັນເຕີບໂຕຂຶ້ນໄດ້ນະ. ແລະ ຜູ້ກໍ່ຕັ້ງຂອງເຮົາທັງສອງທ່ານມີປະສົບການໃນການເຮັດທຸລະກິດ SML ຫຼືວ່າເຄືອຂ່າຍເນາະ ທຸລະກິດຂາຍຕົງມາຫຼາຍກວ່າ 20 ປີ. ສະແດງວ່າປະສົບການກວ່າ 30 ກວ່າປີ ມັນຄືປະສົບການທີ່ສອນນະ ພວກເພິ່ນເປັນບຸກຄົນທີ່ມີຄວາມສາມາດເຂົ້າຄ້າຍໃດ ຄ້າຍນັ້ນປະສົບຜົນສຳເລັດ ແລະ ເປັນມະນຸດເງິນລ້ານໃນຄ້າຍນັ້ນເນາະ ແລະ ເປັນຜູ້ນຳຕົ້ນແບບຮັບຜິດຊອບ 100% ເຂົ້າໃຈຄວາມຕ້ອງການຂອງພາກສະມາຊິກເປັນຢ່າງດີ. ອັນນີ້ຄືຜູ້ກໍ່ຕັ້ງໂດຍຖາປະນິດ ໄວ້ໃຈໄດ້ ທຸລະກິດຂອງເຮົາຈະພາທ່ານໄປສູ່ຄວາມສຳເລັດແນ່ນອນ ເພາະຜູ້ກໍ່ຕັ້ງຊັດເຈນຕໍ່ເປົ້າໝາຍທີ່ຕັ້ງໄວ້ ແລະ ສັດຊື່ຕໍ່ເປົ້າໝາຍທີ່ຕັ້ງໄວ້ເໝືອນກັນເນາະ ແລະ ສິ່ງສຳຄັນທີ່ສຸດກວ່ານັ້ນກໍຄືຊ່ວຍເຫຼືອແບ່ງປັນເຫັນແກ່ປະໂຫຍດສ່ວນລວມເນາະ ເຕີບໂຕໄປດ້ວຍການຮຽນຮູ້ສິ່ງໃໝ່ໆ ແລ້ວກໍບໍ່ຍຶດຕິດເນາະ ແລະ ຮຽນຮູ້ສິ່ງເດີມໆ ດ້ວຍມຸມມອງໃໝ່ໆ ເພື່ອສົ່ງຕໍ່ຄວາມສຸກ ແລະ ຄວາມໂຊກດີນີ້ໃຫ້ກັບຄົນທົ່ວໂລກ. ສະແດງວ່າເຮົາບໍ່ແມ່ນຄົນເຫັນແກ່ຕົວ ແຕ່ເຮົາກຳລັງສ້າງສິ່ງນີ້ເພື່ອທຸກໆຄົນ ບໍ່ວ່າຈະເປັນຊົນເຜົ່າໃດ ຊົນຊາດໃດເນາະ ພາສາໃດກໍຕາມ ກໍແລ້ວແຕ່ ສາມາດເຂົ້າມາຮ່ວມສ້າງທຸລະກິດ ແລະ ຖາປະນິດດ້ວຍກັນໄດ້ນັ້ນເອງເນາະ. ແລະ ວັນນີ້ນະ ຖາປະນິດຂອງເຮົາກໍມີວິໄສທັດເນາະ ເປັນທຸລະກິດແຫ່ງໂອກາດທີ່ສົ່ງມອບຄວາມສຸກກາຍສຸກໃຈ ລວຍສຸກພ້ອມ ສ້າງສັງຄົມແຫ່ງການແບ່ງປັນ ຄິດດີ ເວົ້າດີ ທຳດີ ພາຍໃຕ້ການຮຽນຮູ້ທີ່ພ້ອມເປີດຮັບສິ່ງໃໝ່ໆ ເພື່ອປັບຕົວກ້າວເຂົ້າສູ່ໂລກແຫ່ງພູມປັນຍາ. ອັນນີ້ຄືສຳລັບວິໄສທັດຂອງຖາປະນິດ ແລະ ບໍລິສັດຂອງເຮົາເນາະ ມີພາລະກິດກໍຄືຕາມຫາກຸ່ມຄົນທີ່ພ້ອມໃຫ້ຄຳໃຊ້ໃນຊີວິດເນາະ ເພື່ອຈະສ້າງທຸລະກິດເປັນມໍລະດົກໃຫ້ກັບລູກຫຼານທີ່ຮ່ວມອຸດົມການ ແລະ ສົ່ງຕໍ່ຄວາມໂຊກດີນີ້ໃຫ້ກັບຄົນທົ່ວໂລກນະ. ບໍລິສັດຂອງເຮົາເນາະ ເຮົາມີຄ່ານິຍົມອົງກອນແປດຂໍ້ນະ ເລີ່ມຕົ້ນຈາກນິໄສເຊີງລຸກຄິດບວກ. ເຮັດຫຍັງກໍຕາມກໍແລ້ວແຕ່ ທຸກຄົນຕ້ອງມີຄວາມຄິດບວກເນາະ ຄິດບວກເພື່ອຈະເຂົ້າສູ່ສິ່ງທີ່ເຂົາເອີ້ນວ່າຄວາມປະສົບຜົນສຳເລັດ. ບໍ່ມີຄົນໃດໃນໂລກໃບນີ້ທີ່ຄິດລົບແລະປະສົບຜົນສຳເລັດນະ ທຸກຄົນລ້ວນແຕ່ໃຊ້ຄຳວ່າແຫ່ງບວກເທົ່ານັ້ນ ແລະ ທຸກຄົນກໍຕ້ອງມີນະ ເລີ່ມຕົ້ນໂດຍມີເປົ້າໝາຍທີ່ຊັດເຈນ. ການທີ່ເຂົ້າມາໂດຍຖາປະນິດຈະສອນໃຫ້ທ່ານມີເປົ້າໝາຍທີ່ຊັດເຈນໃນໂດຍຖາປະນິດເນາະ ດ້ວຍການຈັດການຊີວິດຂອງຕົນເອງ ວ່າຈັກປີນະ ຂ້າງໜ້າເຮົາຈະມີສິ່ງໃດຂຶ້ນມາ ແລ້ວກໍເຮົາຕ້ອງຈັດລຳດັບຄວາມສຳຄັນຂອງຕົນເອງໃຫ້ໄດ້. ລຳດັບຄວາມສຳຄັນແມ່ນຫຍັງ? ມື້ນີ້ເຮົາຕ້ອງເຂົ້າໃຈດ້ວຍກັນວ່າ ເຮົາອາດຈະຍັງມີເວລາ ແຕ່ຄົນທີ່ສຳຄັນລໍຖ້າເຮົາກໍຄືພໍ່ແມ່ ເພິ່ນອາດຈະບໍ່ມີເວລາແລ້ວ. ສະນັ້ນເຮັດຫຍັງກໍຕາມກໍແລ້ວແຕ່ ທຸກຄົນຕ້ອງຕັ້ງເປົ້າ ແລະ ວາງແຜນກະສຽນໃຫ້ໄວເທົ່າທີ່ຈະໄວໄດ້. ໃນໂດຍຖາປະນິດຊວນທ່ານມາ ເຮົາໃຊ້ໄລຍະເວລາບໍ່ເກີນ 3 ປີ ເຮົາສາມາດກະສຽນໄດ້ແລ້ວ. ຄຳວ່າກະສຽນໝາຍເຖິງວ່າຢຸດເຮັດ ແຕ່ວ່າລາຍໄດ້ບໍ່ຢຸດໄຫຼ ໝາຍເຖິງວ່າບໍ່ຈຳເປັນຕ້ອງເຮັດວຽກແລ້ວ ແຕ່ກໍມີລາຍໄດ້ເຂົ້າມາ ມີເງິນເຂົ້າມາ. ສະນັ້ນທ່ານຄືຄົນໂຊກດີ ເຂົ້າມາຈັດລຳດັບຄວາມສຳຄັນໃຫ້ທັນພໍ່ແມ່ ເພື່ອພາເຂົາ ພາພໍ່ແມ່ ພາຄົນທີ່ຮັກໄປທ່ຽວ ໄປເລາະ ໄປກິນເຂົ້າ ໄປກິນໃນສິ່ງແຊບໆນະ ໄປເຮັດໃນສິ່ງທີ່ເພິ່ນບໍ່ເຄີຍເຮັດ. ນີ້ຄືສິ່ງທີ່ເຮົາຕ້ອງມີ ແລະ ເຮົາຄິດແບບຊະນະທັງສອງຝ່າຍ ເຮົາຊະນະ ບໍລິສັດກໍຊະນະ face to face ແລະ ເຂົ້າໃຈຄົນອື່ນກ່ອນໃຫ້ຄົນອື່ນເຂົ້າໃຈ. ບາງຄົນເນີ້ຍ ບາງຄົນເຂົ້າມາທີ່ເດີຫາປະເນັດ ແລະ ເລີ່ມຕົ້ນບໍ່ເຂົ້າໃຈ. ຂ້າພະເຈົ້າເອງກໍເໝືອນກັນ ເຂົ້າມາທີ່ເດີຫາປະເນັດແລກໆ ງົງເປັນແຖວ ບໍ່ເຂົ້າໃຈ ແຕ່ກໍຍ້ອນວ່າຕົວເອງບໍ່ໄດ້ປິດກັ້ນຕົນເອງເນາະ ຍອມສຶກສາເພື່ອນະ ຊີວິດຂອງເຮົາໃນອະນາຄົດນະ. ເພາະວ່າຂ້າພະເຈົ້າເຂົ້າໃຈວ່າໃນເດີຫາປະເນັດເນີ້ຍ ໄດ້ຟັງໄດ້ຍິນຕະຫຼອດວ່າ 3 ປີກະສຽນ 3 ປີກະສຽນ ມັນຈະກະສຽນໄດ້ແທ້ບໍ່? ກໍເລີຍສຶກສາ ເປີດຕົວເອງສຶກສາ ສຶກສາທັງເຂົ້າໃຈ ແລະ ບໍ່ເຂົ້າໃຈເນາະ ຈົນຕົວເອງເຂົ້າໃຈໃນມື້ທີ່ເຂົ້າໃຈ ຈຶ່ງຕັດສິນໃຈເຂົ້າມາເຮັດທີ່ເດີຫາປະເນັດ 100% ນະ. ແລະ ວັນນີ້ເນາະ ຂ້າພະເຈົ້າກໍຢາກໃຫ້ທຸກຄົນເຂົ້າໃຈຕົວເອງແລ້ວນະ ເຮົາຕ້ອງຮູ້ໃນການເຮັດວຽກ. ບໍລິສັດຂອງເຮົາເຮັດວຽກເປັນທີມເນາະ ທຸກຄົນຄືທີມນະ ເຮັດວຽກເປັນທີມ ທີມດຽວກັນນະ. ເຮົາເຮັດວຽກເປັນທີມ ເພາະວ່າເປັນຫຍັງຄືຕ້ອງເປັນທີມ? ເພາະວ່າໃນເດີຫາປະເນັດນີ້ ທຸກຄົນເຂົ້າມາດ້ວຍກັນເປັນເຈົ້າຂອງ ບໍ່ແມ່ນລູກຄ້ານະ. ທຸກຄົນເຂົ້າມາເປັນເຈົ້າຂອງ ບໍ່ແມ່ນລູກຄ້າ. ຄຳວ່າລູກຄ້ານີ້ຕ້ອງເຮັດເປັນຄົນດຽວເໝືອນກັນ ຕ້ອງຂາຍດ້ວຍຕົວເອງ. ແຕ່ຄຳວ່າເຈົ້າຂອງເນີ້ຍ ມັນຄືການເຮັດວຽກຊ່ວຍກັນ ດ້ວຍກັນເລີຍນະ ທັງບໍລິສັດເລີຍ ທຸກຄົນເລີຍນະ. ສະນັ້ນທຸກຄົນສາມາດຮັບຜົນລາຍໄດ້ ຫຼືວ່າກຳໄລສູງເນາະ. ອັນນີ້ຄືສຳລັບການເຮັດວຽກຊ່ວຍກັນໃນລະບົບເດີຫາປະເນັດ ແລະ ເຮົາຕ້ອງຮັກການຮຽນຮູ້. ສຳຄັນທີ່ສຸດເລີຍຄືການຮຽນຮູ້. ຄົນເຮົາຖ້າຫາກວ່າເກີດມາບໍ່ມີການຮຽນຮູ້ ເຖິງແມ້ວ່າເຈົ້າຊິເວົ້າເກັ່ງສ່ຳໃດກໍຕາມກໍແລ້ວແຕ່ ຄວາມຮູ້ບໍ່ທັນ ບໍ່ເທົ່າເຖິງ ບໍ່ມີໃຜຢາກຟັງ ເຂົາກໍຈະບອກວ່າເຈົ້າເປັນແຄ່ຄົນຂີ້ໂມ້ນະ. ສະນັ້ນການຮຽນຮູ້ມັນຄືສິ່ງທີ່ສຳຄັນເນາະ. ຢ່າເຮັດຕົວເອງເໝືອນກັບແກ້ວທີ່ມັນເຕັມນ້ຳ ມັນລົ້ນນ້ຳຢູ່ແລ້ວ ຕ້ອງເຮັດແກ້ວທີ່ມັນບໍ່ເຕັມ ເພື່ອຈະເຕີມເຕັມຄວາມຮູ້ ແລະ ສິ່ງໃໝ່ໆເຂົ້າມາເລື້ອຍໆນະ. ທີ່ The Happiness ຈະສອນ ແລະ ນຳພາທ່ານຮຽນຮູ້ກັບສິ່ງໃໝ່ໆໃນໂລກປັດຈຸບັນທີ່ມັນຈະເກີດຂຶ້ນທຸກໆວັນ ແລະ ເຮົາກໍຈະສະເຫຼີມສະຫຼອງທຸກໄຊຊະນະໄປພ້ອມກັນທີ່ The Happiness. ນີ້ຄືຄ່ານິຍົມອົງກອນຂອງ The Happiness ຫຼືວ່າ Value ນັ້ນເອງເນາະ. ແລະ The Happiness ຂອງເຮົາລວບລວມອຸດສາຫະກຳໃຫຍ່ເຂົ້າດ້ວຍກັນຢ່າງລົງຕົວ. ເຮົາເລີ່ມຈາກ SLM ແຜນຄ່າຕອບແທນເນາະ ແບບຄ້າສົ່ງ ແລະ ຮັບກຳໄລທັນທີ ແລະ ຕົວທີສອງຄື MLM ເນາະ ລົງທຶນຄັ້ງດຽວນະ ຈົບຜ່ອນຜັນແພງເນາະ passive income ນະ. ອັນນີ້ຄືສຳລັບຕົວທີສອງ ແລະ ຕົວທີສາມເນາະ ກໍຄື e-commerce ລົດຕົ້ນທຶນ ປະຢັດເວລາ ທັນຍຸກທັນສະໄໝນະ. ອັນນີ້ຄືສຳລັບສາມຕົວອຸດສາຫະກຳທີ່ເຮົາລວມດ້ວຍກັນ. ບໍລິສັດຂອງເຮົາເນາະ ຄົນໃໝ່ຢູ່ໄດ້ ຄົນເກົ່າກໍຢູ່ໄດ້ ເພາະເຮົາຈ່າຍແຜນຄ່າຕອບແທນເນາະ ຫຼືວ່າທຸລະກິດໝັ້ນຄົງນະ. ເຮົາຈ່າຍແຜນຄ່າຕອບແທນສູງສຸດໃຫ້ກັບອ້າຍນ້ອງເຮົາ ເຮົາຈ່າຍແບບ SLM ເນາະ ແລ້ວກໍ MLM ນະ. ຄົນໃໝ່ຢູ່ໄດ້ ຄົນເກົ່າກໍຢູ່ໄດ້ face to face ນະ. ເຮົາຊະນະ ທີມຊະນະ ບໍລິສັດກໍຊະນະ. ບໍລິສັດຂອງເຮົາສ້າງຄົນທຳມະດາທົ່ວໄປກ້າວເຂົ້າສູ່ VCs. ຄຳວ່າ VCs ຄື Venture Capital ເນາະ. ຜູ້ໃດທີ່ບໍ່ເຂົ້າໃຈຄຳວ່າ VCs ເນາະ ທຸກຄົນສາມາດໄປເສີດຫາຢູ່ໃນ YouTube ເນາະ ຫຼືວ່າ Facebook ໄດ້ວ່າ VCs ໝາຍເຖິງຫຍັງເນາະ. ຄຳວ່າ VCs ໝາຍເຖິງວ່າເປັນບຸກຄົນ ຫຼືວ່າອົງກອນນະ ທີ່ມີຄວາມປະສົບຜົນສຳເລັດ ແລະ ມີເງິນນະ ຫຼວງຫຼາຍທີ່ສາມາດລົງທຶນຕໍ່ໄປໄດ້. ເຂົາເອີ້ນວ່າເປັນກອງທຶນລວມເນາະ. VCs ຄືກອງທຶນລວມທີ່ສາມາດສົ່ງຕໍ່ ຫຼືວ່າໃຫ້ເງິນກູ້ກັບທຸລະກິດຕ່າງໆທີ່ເກີດຂຶ້ນມາໃໝ່ໆ ເພື່ອແລກກັບຫຸ້ນເປັນເປີເຊັນນະ. ອັນນີ້ຄືກອງທຶນລວມເນາະ. ແລະ ວັນນີ້ອ້າຍນ້ອງເຮົາໃນ The Happiness ເຮົາເລີ່ມຕົ້ນສ້າງນະ ສ້າງເຈົ້າຂອງຈາກເຟສທີໜຶ່ງ ຄືໃນເຟສຂອງການສ້າງ Owner 3 ປີ. ເຮົາສ້າງ Owner 3 ປີເນາະ ດ້ວຍການຕາມຫາບຸກຄົນທີ່ຢາກເປັນ VCs ຫຼືວ່າຢາກປະສົບຜົນສຳເລັດໃນຊີວິດຂອງເຮົາ. ເຮົາເລີ່ມຕົ້ນຈາກໄອເດຍຂອງຜູ້ກໍ່ຕັ້ງ ແລະ ຜູ້ຮ່ວມກໍ່ຕັ້ງ. ຜູ້ຮ່ວມກໍ່ຕັ້ງກໍຄືອ້າຍນ້ອງເຮົາທຸກໆຄົນທີ່ມາໃນປັດຈຸບັນ ຈະເປັນຜູ້ຮ່ວມກໍ່ຕັ້ງ, ສະແດງວ່າທຸກຄົນເຂົ້າມາ ທຸກຄົນຈະມີຫຸ້ນປັນຜົນຕໍ່ປີ ຕາມເປີເຊັນ ຕາມແພັກເກັດທີ່ທຸກຄົນມາເນາະ. ແລະ ວັນນີ້ຖ້າຫາກວ່າເຮົາສຳເລັດໃນເຟສທີໜຶ່ງ ໃນຕັ້ງແຕ່ເລີ່ມຕົ້ນການກໍ່ຕັ້ງມາ 3 ປີ ເຮົາຍັງເຫຼືອເວລາແຄ່ອີກປີປາຍ ຫຼືວ່າ 2 ປີນະ ເຮົາກໍຈະຈົບເຟສທີໜຶ່ງແລ້ວນະ ກໍຈະເຂົ້າສູ່ເຟສທີສອງ ຄືເຟສຂອງການສ້າງຊຸບເປີແອັບໄທປັນເນາະ ຊຶ່ງເປັນຊຸບເປີແອັບທີ່ທຳການຄ້າຂາຍອອນລາຍຕ່າງປະເທດເນາະ ຊື້ກິນໃຊ້ ຊ້ອບປີ້ອອນລາຍ ທຸກໆຢ່າງໄດ້ເງິນຄືນນັ້ນເອງ. ແລ້ວຫຼັງຈາກນັ້ນກໍຈະຜັກດັນອ້າຍນ້ອງເຮົາທຸກຄົນເຂົ້າສູ່ເຟສທີສາມ ຄື IPO ນະ ແລ້ວກໍທຸກຄົນຈະມີນະ ເງິນປັນຜົນຕໍ່ປີ ກາຍເປັນບຸກຄົນໜຶ່ງທີ່ປະສົບຜົນສຳເລັດ ແລ້ວກາຍເປັນ VCs ທີ່ສົ່ງຕໍ່ໄດ້ນັ້ນເອງເນາະ. ແລະ ໃນ The Happiness ເຮົາແຕກຕ່າງຈາກທຸລະກິດອື່ນແບບໃດ? ເຮົາແຕກຕ່າງຈາກທຸລະກິດອື່ນ ເພາະເຮົາມີນຳກັນສາມເຟສ, ແຕ່ເຮົາເລີ່ມຈາກເຟສແລກໆ ຄືເຟສຂອງການຕາມຫາເຈົ້າຂອງຮ່ວມສ້າງນະ. ໃນເຟສນີ້ເຮົາໃຊ້ລາຍເສັ້ນ SLM MLM ແລ້ວກໍ E-commerce ເຂົ້າມາເນາະ ຊຶ່ງຕາມຫາບຸກຄົນນະ. ໃນບໍລິສັດຂອງເຮົາຄືປະເພດທຸລະກິດ Business Platform ນະ ພາຍໃຕ້ Business Platform ນະ ຕາມຫາຜູ້ກໍ່ຕັ້ງຮ່ວມນະ ທີ່ມີອຸດົມການ ມີຄວາມຄິດ ມີຄວາມເຂົ້າໃຈເໝືອນກັນ ເຂົ້າມາໃນເຟສໜຶ່ງນີ້. ເຮົາກຳລັງລວບລວມເນາະ ເຈົ້າຂອງ ຫຼື Community ຂອງບໍລິສັດ ຫຼືວ່າ Big Data ຂອງບໍລິສັດເຂົ້າມາ ແລ້ວຫຼັງຈາກນັ້ນຄ່ອຍສ້າງ ຫຼືວ່າຜັກດັນນະ ຈາກເຟສໜຶ່ງໄປໃນເຟສສອງ ຈາກການທີ່ເຮົາສ້າງເນາະ Investment Platform ເຂົ້າມາເປັນ Digital Platform ນັ້ນເອງ. ຫຼັງຈາກນັ້ນມັນຈະມີການຊົມໃຊ້ລະບົບຂອງເຮົາ ເຮັດວຽກໃນລະບົບຂອງເຮົາ ເກີດມີການໃຊ້ຢ່າງຫຼວງຫຼາຍເນາະ ມັນກໍຈະມີການຜັກດັນຂຶ້ນເນາະ ເຕີບໂຕຂຶ້ນໄປເລື້ອຍໆ ແລະ ເຂົ້າສູ່ໃນເຟສສາມ ຄືໃນເຟສຂອງການທີ່ເຮົາເຂົ້າສູ່ຕະຫຼາດຫຼັກຊັບ. ທຸກຄົນຈະມີ IPO Platform ຫຼືມີຫຸ້ນປັນຜົນຕໍ່ປີນະ. ອັນນີ້ຄືສຳລັບໃນເຟສທີສາມ ຕ່າງຂອງ The Happiness ເນາະ. ໃນບໍລິສັດຂອງເຮົາ ສິ່ງທີ່ເຮົາຈະສ້າງກໍຄື Super App ໄທປັນ. Super App ໄທປັນ ມັນຄືຕົວກາງຂອງການຄ້າຂາຍທຸກທຸລະກິດໃນໂລກດິຈິຕອນ ແລະ ໃນໂລກອະນາຄົດທີ່ມັນຈະເກີດຂຶ້ນ ແລະ ການຊື້ກິນໃຊ້ໃນ Super App ໄທປັນ ຫຼືວ່າການບໍລິຫານທຸກໆຢ່າງ ອ້າຍນ້ອງເຮົາຈະມີສິດເນາະ ໄດ້ຮັບເງິນຄືນນັ້ນເອງ. ນີ້ເຂົາບອກວ່າ ທ່ານໄດ້ຮັບສິດເປັນເຈົ້າຂອງລູກຄ້າ ແລະ ນັກການຕະຫຼາດເນາະ ແບບງ່າຍໆ ຈາກການເຂົ້າຮ່ວມໃຊ້ທຸລະກິດພຽງດາວໂຫຼດແອັບ ແລ້ວກໍໃຊ້ແອັບພລິເຄຊັນ ແລ້ວກໍແນະນຳຄົນອື່ນດາວໂຫຼດ ແລະ ໃຊ້ແອັບເໝືອນໆກັນເນາະ. ຈາກການຊັອບປິງ ຫຼືວ່າຊື້ກິນຈ່າຍ ທຸກຄົນກໍຈະໄດ້ເງິນຄືນນະ ບໍ່ວ່າຈະເປັນການນະ ສັ່ງຊື້ອາຫານເນາະ ເອີ້ນລົດອີ່ຫຍັງກໍຕາມກໍແລ້ວແຕ່ ຈ່າຍຄ່ານ້ຳຄ່າໄຟ ບໍລິການອີ່ຫຍັງກໍຕາມກໍແລ້ວແຕ່ ຈາກ 10 ຄົນ ບອກຄົນລະ 10 ຄົນກາຍເປັນ 100 ຈາກ 100 ກາຍເປັນ 1000 ຈາກ 1000 ກາຍເປັນໝື່ນ. ນີ້ຄືສຳລັບການແນະນຳ ແລ້ວກໍການໃຊ້ຊູເປີໄທປັນ ເຮັດຫຍັງໄດ້ລະ? ບໍ່ວ່າຈະເປັນການຊັອບປິງອອນລາຍຕ່າງໆເນາະ ຊື້ກິນຈ່າຍໃນແພລດຟອມໄທປັນໄດ້ເງິນຄືນ ຈ່າຍແບບຢູນິດເລເວວ. ສົມມຸດວ່າມື້ນີ້ເຮົາຊື້ກິນຈ່າຍນະ ຈະມີນຳກັນສີ່ຊັ້ນ ລວມກັບເຮົາກໍຄືຫ້າຊັ້ນ. ຖ້າມື້ນີ້ເຮົາຊື້ນະ ຊື້ກັນກິນຈ່າຍຈາກແອັບໄທປັນ ເດືອນລະ 300,000 ຕອບຢ້ຳອີກເທື່ອໜຶ່ງນະ ເດືອນລະ 300,000 ຕໍ່ໜຶ່ງຄົນ. ເຮົາຊື້ກິນ ເຮົາກໍຈະໄດ້ ເຮົາໄດ້ກິນ 1% ນະ ຖ້າເຮົາຊື້ ເຮົາໄດ້ 1% ຕົວທ່ານຊື້ເອງ ຕົວທ່ານໄດ້ 1% 300,000 ກີບກໍຄື 3,000 ກີບນັ້ນເອງເນາະ. ແລະ ຖ້າຫາກວ່າທ່ານຊື້ກິນຈ່າຍໄດ້ເງິນຄືນແລ້ວ ທ່ານກໍຈະແນະນຳບອກຕໍ່ ກາຍເປັນ G ທີສອງ ທີໜຶ່ງຂອງທ່ານ. G ທີໜຶ່ງຄື G ທີ່ເນາະ ທີ່ທ່ານເນີ້ຍແນະນຳບອກຕໍ່ໃຫ້ກັບເຂົາ ດາວໂຫຼດລິງຟຣີໆ ທຳການສະໝັກ ແລ້ວທຳການຊື້ກິນຈ່າຍ. ຖ້າ 10 ຄົນຊື້ກິນຈ່າຍໄດ້ເງິນຄືນເນາະ ເຮົາກໍຈະໄດ້ຈາກ 10 ຄົນກໍຄື 0.5% 0.5% ຂອງ 10 ຄົນ ຊື້ຄົນລະ 300,000 ເຮົາກໍເອົາໄປແລ້ວກໍຄື 15 ລ້ານກີບ. ໂອ້ໂຫ ແລ້ວຖ້າຫາກວ່າ G ໜຶ່ງເນີ້ຍ ມັນຊື້ກິນຈ່າຍໄດ້ເງິນຄືນນະ ເຂົາກໍບອກຕໍ່ກາຍເປັນ G ສອງເນາະ ເຮົາໄດ້ຈາກ G ສອງ 0.25% ຈາກ 10 ຄົນ ບອກຄົນລະ 10 ຄົນ ກາຍເປັນ 100 ຄົນ 100 ຄົນຊື້ກິນຈ່າຍ ເຮົາໄດ້ຢູ່ທີ່ 75,000 ກີບເນາະ ຕໍ່ 100 ຄົນ. ແລະ ຫຼັງຈາກນັ້ນ G ສອງກໍຈະແນະນຳບອກຕໍ່ກາຍເປັນ G ສາມນະ ກາຍເປັນ G ສາມເນາະ G ສາມເນີ້ຍ ຈາກ 100 ຄົນ ບອກຄົນລະ 10 ຄົນ ກາຍເປັນ 1,000 ຄົນ ຊື້ກິນຈ່າຍເຮົາໄດ້ຢູ່ທີ່ 0.25% ເໝືອນກັນ 1,000 ຄົນຊື້ກິນຈ່າຍຄົນລະ 300,000 ເຮົາກໍເອົາໄດ້ຢູ່ທີ່ 750,000 ກີບ. ແລະ G ສາມ G ສຸດທ້າຍ ຊື້ກິນຈ່າຍໄດ້ເງິນຄືນ ກໍແນະນຳບອກຕໍ່ກາຍເປັນ G ສີ່ G ສີ່ ເຮົາຊື້ກິນຈ່າຍເນາະ ເຮົາຈະໄດ້ທີ່ 1% 1% ຂອງ G ສີ່ G ສີ່ເນີ້ຍ ຈາກ 1,000 ຄົນຊື້ກິນຈ່າຍໄດ້ເງິນຄືນ ບອກຕໍ່ຄົນລະ 10 ຄົນ ກາຍເປັນ 10,000 ຄົນ 10,000 ຄົນຊື້ກິນຈ່າຍຄົນລະ 300,000 ເຮົາກໍໄດ້ຢູ່ທີ່ 30 ລ້ານ. ສະຫຼຸບເລີຍວ່າໃນເດືອນນີ້ທັງເດືອນເຮົາຈະໄດ້ 30,843,000 ກີບຕໍ່ເດືອນນັ້ນເອງ ຈາກການຊື້ກິນຈ່າຍໂດຍຟຣີໆ ບໍ່ມີການລົງທຶນນະ ໃນເຟສສອງເນາະ. ແລະ ຢ້ຳອີກເທື່ອໜຶ່ງ ສຳລັບ The Happiness ເຮົາເນາະ ມີສາມເຟສ ເຮົາຄ່ອຍໆເລີ່ມຈາກເຟສແລກ ແລ້ວໄປໃນເຟສສອງ ແລະ ໄປໃນເຟສສາມນັ້ນເອງ. ຜູ້ໃດທີ່ມາທັນເຟສທີໜຶ່ງ ຈະມີລະບົບໃນເຟສທີສອງ ເປັນຕົວສ້າງລາຍໄດ້ໃຫ້ກັບເຮົາ ເປັນເຄື່ອງຈັກຜະລິດເງິນ ແລະ ຈະມີຫຸ້ນໃນເຟສທີສາມ ປັນຜົນຕໍ່ປີໃຫ້ກັບຄົນທີ່ມາໃນເຟສທີໜຶ່ງ. ສະນັ້ນ ຢ່າພາດໂອກາດໃນການເປັນເຈົ້າຂອງ ຮ່ວມສ້າງລະບົບ Digital Asset ດ້ວຍກັນ ແລະ ຮັບເງິນປັນຜົນຈາກການລົງທຶນດ້ວຍກັນ. ສົມມຸດວ່າ ໄອ້ນ້ອງເຮົາມາລົງທຶນທີ່ 1,500 ແລ້ວເຕີບໂຕ 10,000 ເທົ່າ ທຸກຄົນຈະມີເງິນປັນຜົນຕໍ່ປີ ປີລະ 750,000 ບາດ ຫຼື ຖົວສະເລ່ຍຕໍ່ 1 ເດືອນ 1 ເດືອນຢູ່ທີ່ 62,500 ບາດຕໍ່ 1 ເດືອນ. ອັນນີ້ຄືການສົມມຸດຕົວຢ່າງຂອງການປັນຜົນຫຸ້ນໃຫ້ກັບເຮົາເນາະ ນະ. ແລະ ວັນນີ້ຕະຫຼາດຫຼັກຊັບທີ່ເຮົາຈະເຂົ້າກໍຄືຕະຫຼາດຫຼັກຊັບ NASDAQ ຢູ່ທີ່ສະຫະລັດອາເມລິກາ ແລະ ຜູ້ໃດກໍຕາມກໍແລ້ວແຕ່ທີ່ເຂົ້າມາແລ້ວ ທຸກຄົນຈະມີກະເປົາຫຸ້ນໜ້າຕາແບບນີ້. ນີ້ຄືສິ່ງທີ່ໄອ້ນ້ອງເຮົາເຈົ້າຂອງທຸກຄົນຈະໄດ້ຮັບນະເນາະ ແລ້ວທຸກຄົນຈະເຂົ້າລະບົບນັ້ນເອງເນາະ. ແລ້ວກໍຕົວນີ້ມັນຄືສິ່ງທີ່ເຮົາເຮັດໃຫ້ເຮົາເນາະ ທຸກຄົນມີກະເປົາຫຸ້ນນະ. ແລະ ໄອ້ນ້ອງເຮົາຫຼັງຈາກເຂົ້າມາແລ້ວ ທຸກຄົນຈະໄດ້ອາຫານເສີມ ບອກທັງໝົດທັງປວງ ບໍ່ໄດ້ສອນການຂາຍ ແຕ່ເປັນຫຍັງຄືມີສິນຄ້າ ເພາະສິນຄ້າຕົວນີ້ຄືສິນຄ້າທີ່ໃຫ້ສະເພາະເຈົ້າຂອງຜູ້ຮ່ວມຖືຫຸ້ນເທົ່ານັ້ນເນາະ ແລະ ບໍ່ໄດ້ໃຫ້ຂາຍ ໃຫ້ໃຊ້ຢ່າງດຽວ. ເພາະວ່າລາຍເຊັນ ປັດຈຸບັນນີ້ເຮົາໃຊ້ລາຍເຊັນເຄືອຂ່າຍ ເຄືອຂ່າຍຕ້ອງມີສິນຄ້າໃຫ້ໄອ້ນ້ອງເຮົາທຸກໆທ່ານນະ ຢ່າງຖືກຕ້ອງຕາມກົດໝາຍເນາະ. ແລ້ວຫຼັງຈາກນັ້ນເຮົາກໍຈະປິດ ບໍ່ມີສິນຄ້າແລ້ວໄປໃນເຟສສອງເນາະ ກໍຄືເປັນເຂົ້າສູ່ລະບົບຕະຫຼາດກາງນັ້ນເອງເນາະ. ແລະ ອັນນີ້ຄືສຳລັບພາບລວມບໍລິສັດ The Happiness ແບບຄ່າວໆເນາະ. ໄອ້ນ້ອງເຮົາຄົນໃດທີ່ສົນໃຈຢາກຈະຟັງເນື້ອເຕັມໆ ຫຼືວ່າຢາກຈະຟັງຊ້ຳໆ ກໍສາມາດເຂົ້າຫ້ອງຮຽນ ຊຶ່ງເຮົາຈະມີຫ້ອງຮຽນຈາກຫ້ອງ LINE ແລ້ວກໍຫ້ອງ Telegram ເນາະ ຈະສອນທຸກໆວັນນະ. ສຳລັບຫ້ອງ LINE ສອນຕອນ 10 ໂມງເຊົ້ານະ ແລ້ວກໍຫ້ອງ Telegram ເນີ້ຍ ເຮົາຈະສອນຄົນໃໝ່ ສອນແບບນີ້. ສຳລັບຕອນແລງ 8 ໂມງໄປເຊົ້າ ເຮົາຈະສອນທຸກໆວັນເນາະ ຍົກເວັ້ນວັນພະຫັດກັບວັນອາທິດ. ແລະ ວັນນີ້ທຸກຄົນຟັງຕັ້ງແຕ່ຕົ້ນຈົນຈົບ ເອີຍ ສົນໃຈຢາກເຂົ້າຮ່ວມທຸລະກິດນຳ ເຮົາຕ້ອງເຮັດຈັ່ງໃດ? ຖ້າໄອ້ນ້ອງມີຜູ້ແນະນຳກໍທັກຫາຜູ້ແນະນຳເນາະ. ຜູ້ໃດທີ່ສົນໃຈກໍຢ່າລືມທັກຫາຂ້າພະເຈົ້າ ຫຼືວ່າທັກຫາຜູ້ແນະນຳຂອງທ່ານເລີຍເນາະ ເພື່ອທຳຄວາມເຂົ້າໃຈກັບ The Happiness ເພີ່ມເຕີມ. ວັນນີ້ກໍຂໍຂອບໃຈເນາະ ຂ້າພະເຈົ້າຊຶ່ງດີເຈ ກໍຈະຂໍຈົບການແບ່ງປັນພຽງເທົ່ານີ້. ຂໍຂອບໃຈໄອ້ນ້ອງເຮົາທຸກທ່ານເນາະ.